ພັກໄດ້ມີຄວາມສະດຸ້ງໄວ, ຫັນປ່ຽນໃໝ່ໃນການນຳພາຂອງຕົນໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດຊາດ ແລະ ສາກົນ, ດ້ວຍການວາງແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ເຊິ່ງສາມາດປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໄດ້ຢ່າງໝັ້ນຄົງ. ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ, ຕາມທິດຫັນເປັນອຸດສາຫະກຳ, ຫັນເປັນທັນສະໄໝ. ສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ໄດ້ຮັບການເສີມຂະຫຍາຍ ແລະ ເປີດກວ້າງອອກໃນສັງຄົມ. ຄວາມສາມັກຄີເປັນເອກະພາບພາຍໃນພັກ ແລະ ຄວາມສາມັກຄີເປັນປຶກແຜ່ນທົ່ວປວງຊົນລາວທັງຊາດ ນັບມື້ໄດ້ຮັບການປັບປຸງດີຂຶ້ນ. ທີ່ຕັ້ງ, ບົດບາດ, ອິດທິພົນຂອງປະເທດຊາດເຮົາ ໄດ້ຮັບການເຊີດຊູສູງຂຶ້ນໃນເວທີສາກົນ ແລະ ພາກພື້ນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 7 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນໃນວັນທີ 12 ຫາ 14 ມີນາ 2001 ຢູ່ນະຄອນຫຼວງວຽງຈັນ, ໂດຍມີຜູ້ແທນສົມບູນເຂົ້າຮ່ວມທັງໝົດ 452 ສະຫາຍ ທີ່ມາຈາກຂະແໜງການອ້ອມຂ້າງສູນກາງ, ທ້ອງຖິ່ນ ແລະ ຮາກຖານຕ່າງໆ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 100,000 ກວ່າສະຫາຍໃນທົ່ວປະເທດ. ຜູ້ແທນກອງປະຊຸມໄດ້ຄົ້ນຄວ້າປະກອບຄຳຄິດຄຳເຫັນຢ່າງເລິກເຊິ່ງ ແລະ ຮັບຮອງເອົາບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 6, ຮັບຮອງເອົາຄາດໝາຍສູ້ຊົນຮອດປີ 2020, ຄາດໝາຍສູ້ຊົນປີ 2010 ແລະ ຄາດໝາຍ 2001 ຫາ 2005. ສ້າງທຸກເງື່ອນໄຂຍູ້ເສດຖະກິດໃຫ້ຂະຫຍາຍຕົວໃນລະດັບຕໍ່ເນື່ອງ ໂດຍສະເລ່ຍບໍ່ຫຼຸດ 7 ສ່ວນຮ້ອຍຕໍ່ປີ. ສູ້ຊົນເຮັດໃຫ້ປະເທດເຮົາຫຼຸດພົ້ນຈາກຄວາມດ້ອຍພັດທະນາ, ເປັນປະເທດທີ່ມີສະຖຽນລະພາບທາງດ້ານການເມືອງ ແລະ ມີຄວາມສະຫງົບປອດໄພທາງສັງຄົມຢ່າງໜັກແໜ້ນ. ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ ດ້ວຍຈັງຫວະໄວພໍສົມຄວນ. ແກ້ໄຂຄວາມທຸກຍາກຂອງປະຊາຊົນ, ຍຸຕິການເຮັດໄຮ່ປູກເຂົ້າໃຫ້ໄດ້ໂດຍພື້ນຖານ ແລະ ຍຸຕິການປູກຝິ່ນໃຫ້ໄດ້ຢ່າງສິ້ນເຊີງ. ການຊຸກຍູ້ການຜະລິດເປັນສິນຄ້າໃຫ້ມີການຂະຫຍາຍຕົວຢ່າງທົ່ວເຖິງ, ຕໍ່ເນື່ອງ ແລະ ເຊື່ອມຕໍ່ການຮ່ວມມືກັບພາຍນອກ ແມ່ນຄວາມຮຽກຮ້ອງຕ້ອງການອັນຈຳເປັນແຫ່ງການພັດທະນາປະເທດ ເພື່ອຫັນປ່ຽນແບບແຜນການທຳມາຫາກິນແບບເກົ່າ, ກຸ້ມຕົນເອງພໍໃຜພໍລາວຂອງປະຊາຊົນ ໄປສູ່ການຜະລິດໃໝ່ໃຫ້ມີການຂະຫຍາຍຕົວດ້ວຍຈັງຫວະ ແລະ ທ່ວງທ່າໃໝ່. ພ້ອມກັນນັ້ນ, ປະເທດເຮົາກໍມີເງື່ອນໄຂ ແລະ ກາລະໂອກາດເອື້ອອຳນວຍ ເພື່ອຂຸດຄົ້ນຄວາມອາດສາມາດບົ່ມຊ້ອນຂອງປະເທດ, ແນໃສ່ລົບລ້າງຄວາມທຸກຍາກຂອງປະຊາຊົນ ເພື່ອນຳເອົາປະເທດຊາດຫຼຸດພົ້ນອອກຈາກສະພາວະດ້ອຍພັດທະນາ ແລະ ສ້າງພື້ນຖານອັນໜັກແໜ້ນໃຫ້ແກ່ການກ້າວຂຶ້ນຕາມເສັ້ນທາງສັງຄົມນິຍົມ. ກອງປະຊຸມໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 7 ຈຳນວນ 53 ສະຫາຍ, ເຊິ່ງລ້ວນແລ້ວແຕ່ໄດ້ຮັບການທົດສອບ, ຫຼໍ່ຫຼອມຈາກຂະບວນການຕົວຈິງ, ເປັນຜູ້ທີ່ຫ້າວຫັນໃນພາລະກິດປ່ຽນແປງໃໝ່, ໄດ້ເປັນແບບຢ່າງທີ່ດີໃຫ້ຖັນແຖວພະນັກງານ, ສະມາຊິກພັກ ແລະ ປະຊາຊົນໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຕະຫຼອດ 25 ປີ. ກຳມະການສູນກາງພັກຊຸດນີ້ ສ່ວນໃຫຍ່ແມ່ນໄດ້ຮັບການສຶກສາຮ່ຳຮຽນທິດສະດີມາກເລນິນ, ລະດັບການສຶກສາວິຊາສະເພາະຈົບຊັ້ນສູງຂຶ້ນໄປ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 7 ໄດ້ເປັນເອກະພາບກັນເລືອກເອົາກົມການເມືອງສູນກາງພັກ ປະກອບດ້ວຍ 11 ສະຫາຍຄື ສະຫາຍ ຄຳໄຕ ສີພັນດອນ, ສະຫາຍ ສະໝານ ວິຍະເກດ, ສະຫາຍ ພົນໂທ ຈຸມມະລີ ໄຊຍະສອນ, ສະຫາຍ ທອງສິງ ທຳມະວົງ, ສະຫາຍ ໂອສະກັນ ທຳມະເທວາ, ສະຫາຍ ບຸນຍັງ ວໍລະຈິດ, ສະຫາຍ ສີສະຫວາດ ແກ້ວບຸນພັນ, ສະຫາຍ ອາຊາງ ລາວລີ, ສະຫາຍ ທອງລຸນ ສີສຸລິດ, ສະຫາຍ ດວງໃຈ ພິຈິດ ແລະ ສະຫາຍ ບົວສອນ ບຸບຜາວັນ. ໃນນັ້ນກອງປະຊຸມໄດ້ເປັນເອກະພາບກັນຢ່າງສົມບູນ ເລືອກຕັ້ງເອົາສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກ ແລະ ເລືອກຕັ້ງເອົາສະຫາຍ ວົງເພັດ ໄຊເກີຢາຈົງຕົວ ເປັນປະທານຄະນະກຳມາທິການກວດກາຂັ້ນສູນກາງ. ນອກນີ້, ກອງປະຊຸມຍັງໄດ້ເປັນເອກະພາບເລືອກເອົາສະຫາຍ ໜູຮັກ ພູມສະຫວັນ ເປັນທີ່ປຶກສາຂອງຄະນະບໍລິຫານງານສູນກາງພັກ. ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນການນຳພາຂອງພັກ.